Choose your ມາເລືອກຄຳຖາມເດີ. If you can cook, what dish would you like to cook for your family and friends during the Laos New Year celebration? If I was to cook anything for my family, I would cook ລາບ, ຕຳບັກຫຸ່ງ, ປີ້ງໄກ່ and ເຂົ້າໜຽວ. ຂໍຂອບໃຈ. Contestant number two, please come up. ເພິ່ນວ່າເພິ່ນຢາກຮຽນໜຶ້ງເຂົ້າ ເພິ່ນວ່າ. Who is your role model and why? My role model would have to be my mother because she's done so much for me and she's the reason why I'm here today. And I love you, Mom. Thank you. Contestant number three, please come forward. What do you like most about the Laos New Year celebration? I like to celebrate with my friends and family and do the ນາງສັງຂານ pageant. Thank you. Contestant number four, please come forward. What is the Laos traditional ceremony that we do during the Laos New Year? ສະບາຍດີ. The Lao traditions is to come to the temple ມາທຳບຸນ ອາບນ້ຳໃຫ້ຄົນເຖົ້າ and have a great time. Thank you. Thank you. Contestant number five, please come forward. What is one thing would you do if you are choosing to be Miss ນາງສັງຂານ for 2011? ສະບາຍດີ. I would celebrate as everybody else and just have fun. It's the last New Year, so why not celebrate? Hope everybody's having a good time, and happy Laos New Year, everybody. Thank you. Contestant number six, please come forward. ລົມແຮງຫຼາຍ ເຈ້ຍກໍຈົນແລ່ນໜີ. What do you want to be as a career wish when you are finished high school? My career is I wanna be a fashion designer, and after I graduate high school, I'm probably gonna go to art institute in Dallas and probably study in designer, and that's what I wanna do in career. Thank you. Contestant number seven, please come forward. only have seven beauty contestants during the Laos New Year celebration? The reason why we have seven contestants each year is because it resembles each day of the week. Also, it is Luang Kabilai Phut. I think that's how you say his name. I'm not really sure. But yes, Happy New Year's, guys. Thank you. Thank you. ນາງສັງຂານທັງເຈັດມີແຕ່ຜູ້ງາມໆເນາະ. ຂອບໃຈຫຼາຍໆເນາະ. ນຳເບີໜຶ່ງແມ່ນນາງມິເຊລ ແມ່ນຮ້ານຕະຫຼາດດາວ ເພິ່ນສົ່ງເຂົ້າມາປະກວດຕະຫຼາດດາວໃໝ່ເນາະ ໂອເນີຕະຫຼາດດາວໃໝ່ ຄືທ່ານເພັດສະໝອນສົ່ງເຂົ້າມາປະກວດ. ແລະ ນຳເບີສອງແມ່ນນາງເອລິຊາເບັດ ອິນສີແສງໃໝ່ ແມ່ນສະມາຄົມສະຕີລາວ ດາລັດຟອດເວີດ ສົ່ງເຂົ້າມາປະກວດ. ນຳເບີສາມແມ່ນເຮດີ ໄຊຍະສຸກ ແມ່ນສະມາຄົມສະຕີລາວ ສະກິນໍ ສົ່ງເຂົ້າມາປະກວດເນາະ. Contestant number three ນາງສາວນຳເບີສີ່ ແມ່ນເຮດີ ໄຊຍະສຸກ ແມ່ນສະມາຄົມທະຫານອາກາດ DFW ສົ່ງເຂົ້າມາປະກວດ. ນຳເບີຫ້າແມ່ນນາງເທເຊຣາ ເທບພະພິນ ແມ່ນໜຸ່ມເມຍຜົວ ສົ່ງເຂົ້າມາປະກວດ. ນຳເບີຫົກແມ່ນນາງທາຍາ ເທີເນີ ແມ່ນວັດບຸດດາມຸນີ ອາລິງຕັນ ສົ່ງເຂົ້າມາປະກວດ. ນຳເບີເຈັດ ນາງວີຣະເດດ ແກ້ວນະຄອນ ແມ່ນດັອກເຕີວັນ ສົ່ງເຂົ້າມາປະກວດ. ທຸກໆເຈັດນາງສາວມີແຕ່ຜູ້ງາມໆ. ອໍ ດັອກເຕີພອນ ສົ່ງເຂົ້າມາປະກວດເນາະ ຂໍໂທດຫຼາຍໆ ດັອກເຕີພອນ ສົ່ງເຂົ້າມາປະກວດ. ດັອກເຕີພອນ ສົ່ງເຂົ້າມາປະກວດ ຂໍໂທດຫຼາຍໆ. ນຳເບີໜຶ່ງງາມບໍ່? ນຳເບີສອງເດ້? ນຳເບີສາມ? ນຳເບີສີ່? ນຳເບີຫ້າ? ນຳເບີຫົກ? ນຳເບີເຈັດ? ຫຼາຍຄົນກໍຮູ້ວ່າຜູ້ໃດຊິໄດ້ທີໜຶ່ງແລ້ວ ແບບວ່າດອກໄມ້ເຮົາກໍຍັງມີຢູ່ ປຸງເປົ້າເຮົາກໍຍັງເຫຼືອຢູ່ ອີກຍັງເຫຼືອປະມານເຄິ່ງຊົ່ວໂມງ ເຮົາຊິລວບລວມຄະແນນ ແລ້ວກໍຊິຕັດສິນວ່າຜູ້ໃດຊິໄດ້ທີໜຶ່ງ ທີສອງ ຫຼືວ່າທີສາມ. ເວລາເຮົາຍັງມີຢູ່ປະມານ 30 ນາທີເນາະ ຕິກເກັດເຮົາກໍຍັງເຫຼືອຢູ່ ປຸງເປົ້າເຮົາກໍຍັງເຫຼືອ ແລ້ວກໍດອກໄມ້ເຮົາກໍຍັງເຫຼືອ. ພີ່ນ້ອງທ່ານຜູ້ໃດສົນໃຈຢາກຈະມອບລາງວັນຂອງຂວັນ ດອກໄມ້ ຕິກເກັດ ໃຫ້ແກ່ນຳເບີເທົ່າໃດ ແລ້ວກໍຂໍເຊີນໄປຊື້ດອກໄມ້ ບັດ ແລ້ວກໍບາລູນເນາະ ເຂົ້າມາ ທຸກສິ່ງທຸກຢ່າງທີ່ພີ່ນ້ອງເອົາມາຍື່ນໃຫ້ຫັ້ນ ເຮົາຈະນັບເປັນຄະແນນລວມທັງໝົດ ເພາະວ່າຈັ່ງໃດຈັ່ງໃດກໍແມ່ນເງິນທີ່ພີ່ນ້ອງໂມທະນາສາທຸຍົກໃສ່ຫົວເຂົ້າໄປ ກໍບໍ່ໄປບ່ອນອື່ນບ່ອນໄກ ກໍຊິມາບຳລຸງວັດວາສາສະໜາຂອງເຮົານີ້ລະ. ສິມຂອງເຮົາກໍຕ້ອງການທຶນເລັກໆນ້ອຍໆ ເພື່ອຈະໄດ້ສຳເລັດຮູບອົງໃຫ້ໄດ້ດີ. ດຽວນີ້ເວລາຂອງເຮົາກໍຈ້ອນຈໍ້ເຂົ້າມາແລ້ວ ໃກ້ເຂົ້າມາທຸກໆວິທີ. ດຽວນີ້ເຮົາຍັງເຫຼືອປະມານຢູ່ 40 ນາທີເນາະ. ອີກບໍ່ດົນບໍ່ນານເຮົາກໍຊິຮູ້ວ່າຜູ້ໃດຊິໄດ້ເປັນທີໜຶ່ງ ຜູ້ໃດຊິໄດ້ເປັນທີສອງ ແລ້ວກໍຜູ້ໃດຊິໄດ້ເປັນທີສາມ. ແຕ່ລະນາງສັງຂານທຸກໆທ່ານທີ່ຢືນຢູ່ນີ້ ເຂົ້າມາປະກອບສ່ວນໃນວັດວາສາສະໜາ ລູກແສຫຼານສາວຂອງເຮົາກໍຈະໄດ້ຮັບເງິນລາງວັນທັງນັ້ນ ເພາະວ່າເພິ່ນກໍເສຍສະຫຼະອັນມີຄ່າຂອງເພິ່ນເນາະມາ. ຂໍໃຫ້ທຸກໆທ່ານຈັບຈອງຊື້ບັດຊື້ຕິເກັດ ແລ້ວກໍດອກໄມ້ ເອົາມາມອບໃຫ້ແກ່ລູກໃຫ້ແກ່ຫຼານຂອງເຮົາເນາະ. ເງິນທຸກອັດທຸກສະຕາງກໍເຂົ້າໃນວັດໃນວາຂອງເຮົານີ້ລະ ບໍ່ໄດ້ໄປບ່ອນອື່ນບ່ອນໄກດອກ. ວັດລາວເທບນິມິດເຮັດບຸນປີໜຶ່ງເພິ່ນເຮັດເທື່ອດຽວ ຄືບຸນປີໃໝ່ເທົ່ານັ້ນ. ແລ້ວກໍເງິນທີ່ເພິ່ນໄດ້ມາແມ່ນບຳລຸງວັດທົ່ວທຸກໆເດືອນ ຄ່ານ້ຳ ຄ່າໄຟ ຄ່າຮີດ ຄ່າແກັສ ກໍເປັນຈຳນວນຫຼວງຫຼາຍ ເພາະວ່າວັດເຮົາໃຫຍ່ຫຼາຍ ເພາະວ່າ ແລ້ວກໍການຍາມຮ້ອນເຂົ້າມາກໍເປືອງໄຟ ເປືອງຮີດເນາະ ເປືອງແອ. ເອົາ ຂໍເຊີນທຸກທ່ານເນາະ ກຳມະການເພິ່ນກໍຍັງໄລ່ຄະແນນ ຫຼືວ່າໃຫ້ຄະແນນກັນຢູ່ ຈັກໜ້ອຍເຮົາກໍຊິລວບລວມຄະແນນກັນລະ. ຂໍເຊີນນັກດົນຕີຂຶ້ນມາປະຈຳເທິງຮ້ານໜ້ອຍໜຶ່ງເນາະ ເພາະວ່າເຮົາຊິມີລາຍການ ການລວມຍອດຂອງຕຳແໜ່ງນາງສັງຂານກໍມີ ໝາກບາລູນ, ດອກໄມ້ ແລະກະຕິເກັດລວມເຂົ້າກັນ. ຖ້າຜູ້ໃດໄດ້ຫຼາຍກວ່າໝູ່ ຜູ້ນັ້ນຈະໄດ້ເປັນນາງສັງຂານຂອງປີ 2011. ກໍຂໍເຊີນທ່ານຜູ້ມີກຽດທຸກໆທ່ານ ເຫັນວ່າຜູ້ໃດທີ່ຈະໄດ້ເປັນນາງສັງຂານຂອງປີນີ້ ກໍໄປຊື້ໝາກບາລູນ ແລະກະດອກໄມ້ ແລະກະຕິເກັດມາມອບໃຫ້ນາງສັງຂານເດີຂະນ້ອຍ. ເພິ່ນຈະໄລ່ເບິດທຸກອັນ ໄລ່ທັງດອກໄມ້ ແລະກະໝາກບາລູນ ແລະກະຕິເກັດ ສາມແນວລວມເຂົ້າກັນ. ຜູ້ໃດໄດ້ຫຼາຍ ຜູ້ນັ້ນຈະໄດ້ເປັນນາງສັງຂານປະຈຳປີ 2011. ແລ້ວກໍຂອບໃຈນຳອັນຜູ້ອຸປະຖຳເນາະ ຄືທ່ານຄຳພອນ ແລະ ຍານາງສີສະອາດ ວຽງຫຼວງ ເພິ່ນກໍໄດ້ເປັນສະປອນເຊີໃຫຍ່ ມອບເງິນລາງວັນແກ່ຜູ້ທີ່ໄດ້ຮັບເປັນທີໜຶ່ງນາງສັງຂານໃນປີ 2011 ນີ້ ເພິ່ນເປັນຈຳນວນເງິນ 1,000 ໂດລາເນາະ. ຂອບໃຈນຳເພິ່ນຫຼາຍໆ. ແລ້ວກໍທ່ານດຸນຄຳ ແລະ ຍານາງແຕ່ງ ຕາງໜ້າຮ້ານໄທ ຮີບໄທ ທີ່ອາລິງຕັນ ເພິ່ນຊິມາມອບໃຫ້ 800 ໂດລາ. ແລ້ວກໍທ່ານ ສອນວິໄລ ໄຊຍະສານເນາະ ເພິ່ນຕາງໜ້າແນັດທີວີ ເພິ່ນຊິມາມອບລາງວັນທີສາມ ເປັນຈຳນວນເງິນ 600 ໂດລາ ແລະ ຮ້ານຫົງທອງ ແມ່ນຍາເອື້ອຍຫົງທອງ ວິໄນທອງເນາະ ເພິ່ນຊິເປັນມອບລາງວັນຂວັນໃຈປະຊາຊົນຈຳນວນ 200 ໂດລາ. ແລ້ວກໍຍັງອີກເທື່ອໜຶ່ງ ແນັດທີວີ ຄືຍານາງ ລົດສະພົນ ຕາງໜ້າແນັດທີວີ ເພິ່ນຊິມາມອບອັນລາງວັນຂວັນໃຈຊ່າງພາບອີກຈຳນວນ 200 ໂດລາ ແລ້ວກໍມີລາງວັນອອຍໃຈອີກ. Advance Virus. ແລ້ວກໍຂອບໃຈເນາະ ແລະ ຍານາງອັນນ່າ ທ່ານກ້ຽວ ແລະ ຍານາງແສງເດືອນ ພົມມະຈັກ ເພິ່ນກໍໄດ້ເປັນເຈົ້າພາບມົງກຸດທຸກໆປີເນາະ ເປັນຈຳນວນ 70 ໂດລາ. ທ່ານຫຼ້າ ແລະ ຍານາງອັນ ຊູແຊນ ພົມແສນເມືອງ ໄດ້ຮັບເຮັດສາຍສະພາຍໃຫ້ແກ່ນາງສັງຂານ ໂຕທີໜຶ່ງ ທີສອງ ແລະ ກໍທີສາມ. ທ່ານບຸນ ແລະ ຍານາງຫົງທອງ ວິໄນທອງ ເປັນເຈົ້າຂອງຮ້ານຫົງທອງ ເພິ່ນຊິມາມອບໂທຟີໃຫ້ແກ່ນາງງາມທຸກທ່ານ. ພ້ອມທັງນັ້ນແມ່ນຕະຫຼອດມາແມ່ນ